ສະບາຍດີພໍ່ແມ່ພີ່ນ້ອງຝັ່ງລາວ ແລະ ສະຫວັດດີພໍ່ແມ່ພີ່ນ້ອງຝັ່ງໄທ ແລະ ກະຕ່າງປະເທດນຳເດີ. ສຳລັບຄລິບນີ້ ບ່າວພອນກະໄດ້ມາຢູ່ທີ່ເຮືອນຂອງຫ້າແມ່ລູກອີກຕາມເຄີຍເນາະພີ່ນ້ອງ. ເຊິ່ງສຳລັບຄລິບນີ້ກະນີ້ແຫຼະເນາະພີ່ນ້ອງ ຊິໄດ້ມາອັບເດດທາງຄອບຄົວເພິ່ນເປີດເຕົາເນາະ ວ່າເຕົາໂຕນີ້ໄດ້ຈັກກະສອບ ແລ້ວກະເຕົາໂຕນັ້ນແລ້ວລະບໍ່ເນາະພີ່ນ້ອງ. ແລ້ວກະເລື່ອງການສ້ອມລົດຂອງເພິ່ນນີ້ກະ ທາງຊ່າງເພິ່ນນະກຳລັງໄປຊື້ອຸປະກອນຢູ່ຕະຫຼາດຈຸດສຸມເນາະ. ຕອນບ່າວພອນເຂົ້າມາກະພໍ້ເພິ່ນຢູ່ ເພິ່ນກຳລັງແປວເຄື່ອງເນາະພີ່ນ້ອງ. ແຕ່ບໍ່ຮູ້ວ່າມື້ນີ້ເພິ່ນຊິໄດ້ແປງບໍ່ເນາະ ເພາະວ່າຕອນນີ້ມັນກະຄ່ຳແລ້ວເນາະພີ່ນ້ອງ. ຕອນນີ້ກະເປັນເວລາ 5 ໂມງກວ່າໆແລ້ວເນາະ. ຖ້າບໍ່ໄດ້ແປງກະເອົາເປັນມື້ໜ້າເນາະພີ່ນ້ອງ ເພາະວ່າເພິ່ນຫາກະວ່າງຈາກການສ້ອມລົດອີແຕນໃຫ້ອີກຄົນໜຶ່ງ ກະເອົາເປັນມື້ໜ້າບໍ່ເປັນຫຍັງດອກເນາະ. ເຊິ່ງມາບາດນີ້ກະເນາະພີ່ນ້ອງ ເຫັນທາງເພິ່ນຫຍິບກະສອບຮຽບຮ້ອຍແລ້ວໄດ໋ ກະຖືວ່າແລ້ວແລ້ວເຕົາໂຕນີ້ເນາະພີ່ນ້ອງ. ເພິ່ນວ່າໄດ້ 10 ກວ່າສອບນີ້ແຫຼະ ສອງ ສີ່ ຫົກ ແປດ 42 14 16 ໄດ້ 17 ສອບນີ້ເດ້ເນາະພີ່ນ້ອງ. ເພິ່ນວ່າໄດ້ 17 ສອບ ໂຕທີ່ມັນບໍ່ໄໝ້ຫັ້ນເດ້ ບັກຫຼາຍໂຕທີ່ມັນບໍ່ໄໝ້ ແລະເພິ່ນກະກຳລັງຂວະໂຕນີ້ຕໍ່ນະພີ່ນ້ອງ. ຂວະໂຕນີ້ຕໍ່ ເພິ່ນກະມຸງແພຢາງບ່ອນເພິ່ນຫັ້ນນະ. ວ້າໂທ້ ສະບາຍດີຕອນແລງໆ. ເຕົາໂຕນັ້ນໄດ້ 17 ສອບ. ໂດຍ. ໂຕນີ້ຍັງບໍ່ຮູ້ວ່າໄດ້ຈັກສອບ. ໂດຍ ຍັງບໍ່ຮູ້ເລີຍ. ອັນນີ້ໄໝ້ຢູ່ບໍ່ ຫຼືບໍ່ໄໝ້? ຍັງບໍ່ໄໝ້. ໄໝ້ແຕ່ກາບຊື່ໆ. ໂດຍ. ໄປນະ. ປາດໂທ້ ພາກັນລົງເຕົາພຸ້ນລະນະ. ປ້າ ນ້ອງສີພະຈັນ. ໂອ້ ລະວັງ ລະວັງ. ໄດ້ຢູ່ບໍ່ລະ? ມຸມເມົາເບິດ. ແຕ່ລະເທື່ອກະເຮັດແບບນີ້ແຫຼະເນາະ ເອື້ອຍເນາະ. ໜ້າດຳໜ້າມຸມເບິດ. ສະບາຍດີອ້າຍ. ສະບາຍດີ. ເປັນໃດ ໃກ້ຊິແລ້ວແຫຼະ? ພະຍາຍາມພະເວີງ ພະເວີງ. ປໍ ເລິກອີ່ຫຼີຊະເນາະນີ້. ຮ້ອນບໍ່ນ້ອງສີພະຈັນ? ບໍ່ຮ້ອນປານໃດບໍ່? ປໍ ເລິກອີ່ຫຼີເນາະພີ່ນ້ອງ. ເຈາະ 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 ເຈາະ. ເຮັດສູງໆແມ່ນີ້ນະ ເຮັດສູງໆ ໃສ່ຫຼັກໃຫຍ່ໆ. ເຮັດໃໝ່. ອັນນີ້ມັນຕ່ຳໂພດ. ໄດ້ 17 ສອບ. ໂຕ ດີແຕ່ຕອນແລງໆເນາະພີ່ນ້ອງ ຄັນແມ່ນຕອນທ່ຽງບໍ່ຢາກຈະຄິດສະພາບ. ມາແຕ່ໃສ? ມາແຕ່ເອົາເຂົ້າ. ຄຸຍໄປຊັ້ນ. ເກົາຫຼີ. ໂອ້ ສອບເທົ່າໃດນີ້? 800,000. 800,000 ພຸ້ນ 800 ບໍ່? 800,000 ແພງເນາະ 1,000 ກວ່າບາດ. ເພິ່ນກໍໄປຕັດຜົມໃໝ່ນະພີ່ນ້ອງເອີຍ. ທາງພໍ່ລຸງຫາເພິ່ນ. ດຽວແວະມາເບິ່ງທາງນີ້ກ່ອນ. ໄດ້ຈັກສອບທາງເຈົ້າ? 12 13 12. ເອີ ໄດ້ໜ້ອຍເນາະ. ແລ້ວກໍໃນລະຫວ່າງ ກໍນີ້ເຕົາມັນໜ້ອຍ. ໂອ້ ເຕົານ້ອຍມາຕົວນີ້ ເຕົາໃຫຍ່ ບໍ່ໄຫວ ເຂົ້າເຕົາໃຫຍ່ນີ້ ອັນນັ້ນ ໄມ້ເຕັມບໍ່ເຕັມຈັກເທື່ອ. ເອີ ເປືອງ ເດ້ ອັນນີ້ຄືຜູ້ທີ່ມາເອົາແລ້ວກະໄປຂາຍໃສ່ໂຮງງານ. ໂອ້ ຈັກຍີ່ຫໍ້ນີ້ກໍມີເນາະ. ໂບດາ ໂບດາຢູ່ໃນເຄື່ອງພວກອຸປະກອນກໍ່ສ້າງ ແມ່ນ ບໍ່ວ່າຊິເປັນສະຫວ່ານ ຫີນເຈຍ ສະຫວົງສະຫວ່ານ ແມ່ນ ຂອງຈີນໄດ໋ເນາະ. ໂບດານີ້ຖືວ່າຍີ່ຫໍ້ນີ້ກໍຖືວ່າດີຢູ່ເດ້ພີ່ນ້ອງ ພໍໃຊ້ຢູ່ພວກສະຫວ່ານ. ເທົ່າໃດໄດ້ຈັກນີ້ເນາະ? ຊຸດຕົວໃດນະ? ລວມທັງໂຄງເລີຍບໍ່? ສະເພາະອັນນີ້ມັນຍັງບໍ່ຮູ້ເນາະ. ນີ້ຕົວຈັກຊື່ໆ 14 ລ້ານ 14 ລ້ານ ກໍດີກວ່າຈັກໂກລຳໂບບໍ່? ຊິເທົ່າກັນນັ້ນແຫຼະ ເທົ່າກັນເນາະ. ແຮງກວ່າບໍ່ຕົວນີ້? ເອີ ແຮງເຕີບຢູ່ ໝູນ 140 140 ເຮັດແບບຄູໂບຕ້າເນາະ. ລົດເຈົ້າບໍ່? ໄປຂາຍເຂົ້າໂຮງງານໄດ້ເນາະນີ້. 80 80 ປາຍ. ໃສ່ ໂອ້ ໃສ່ລົດອີແຕນນີ້ນະ. ໂອ້ ຂຶ້ນຫ້ວຍໄດ້ບໍ່? ຂຶ້ນຫົວຈົມ ຕ້ອງມີອີກຄັນໜຶ່ງດຶງເນາະ. ເຂົາຕິດກິໂລຂາຍບໍ່? ຢູ່ພຸ້ນນະຕິດກິໂລ ຢູ່ພີ້ຊື້ເປັນຊອບ. ກິໂລເທົ່າໃດຢູ່ພຸ້ນໂຮງງານ? 1800. ຫຶ? 1800. 1800 ເທົ່າກັບກະສອບໜຶ່ງກະ ປາຍພັນ. ອໍ ກຳໄລບໍ່ຫຼາຍເນາະ. ເອີ ບໍ່ຫຼາຍ. ຄ່າຂົນສົ່ງ ຄ່ານ້ຳມັນນີ້ ກໍປານໆກັນເນາະ. ກໍເຫຼືອຢູ່ສີ່ຫ້າແສນ. ເອີ ໄປກໍຢູ່ລະລ້ານ. ແມ່ນໆໆ ຊື້ນຳເພິ່ນນີ້ກະສອບລະ 35 35,000 ກີບ ແຕ່ເພິ່ນໄປຂາຍຕິດກິໂລກະໄດ້ກຳໄລດອກ 5,000 10,000 ເນາະ. ປະມານນັ້ນ. 80 ສອບ. ຖ້າທາງດີນີ້ເພິ່ນໃສ່ເປັນຮ້ອຍ ເພິ່ນຄິດວ່າ. ຖ້າທາງດີນີ້ຮອດບໍ່ 100 ໃສ່ນີ້? ຮອດ 120. ອໍ ນ້ຳໜັກຄິດວ່າເທົ່າໃດ ເຄີຍຕິດ? 80 ບໍ່? ບໍ່ໄດ້ ນ້ຳໜັກລວມຖ່ານນີ້ 80 ປະມານ 2 ໂຕນ 2 ໂຕນປາຍ. 2 ຕັນກວ່າໆ. ຖ້າແມ່ນໃສ່ 100 ກວ່ານີ້ປະມານ 3 ຕັນ. ໂອ້ ແກ່ໄດ້ຫຼາຍອີ່ຫຼີເນາະ. ໂຕນ ພາສາລາວເອີ້ນວ່າໂຕນ. 2 ໂຕນກວ່າໆ 80 ສອບ. ສະແດງວ່າລົດອີແຕນຢູ່ທີ່ນີ້ນະ ໃຊ້ງານໜັກ ໃຊ້ງານໜັກ. ເຝົ້າກໍຕ້ອງເຝົ້າໃຫຍ່ເລີຍເພິ່ນໃສ່. ສອບໜຶ່ງບໍ່ຕ່ຳແລ້ວ ອັນ 20 ໂລກວ່າເນາະ. ເອີ ປະມານ 25 26 ໂລ. ໃນໂຮງງານເຂົາແຫຼະ ເຂົາຜະລິດເຮັດເປັນຖ່ານຂາວບໍ່? ບໍ່ ຖ່ານອັນນີ້ ຖ່ານຂາວມັນມີຖ່ານຕ່າງຫາກ. ອັນນີ້ເຂົາຊື້ແລ້ວເຂົາໄປເຮັດຫຍັງຕໍ່ບັດນີ້? ໄປບົດ. ໄປບົດ ແລ້ວເຮັດອັດແທ່ງ. ແມ່ນລະວະ? ອັດແທ່ງແລ້ວເປັນຖ່ານດຳຄືກັນ. ແມ່ນ. ແລ້ວແຕ່ເຂົາຊິໄປເຮັດນະເນາະ. ແຈ້ງວະ? ບາງທີກໍເຮັດຖ່ານຂາວ ໃສ່ລົດຕູ້ເທຣນເນີ ແຕ່ລະເດືອນເຂົາກໍມາເອົາ. 2 ຕັນກວ່າໆ. ຖືວ່າໜັກເດ້. ບ່າວຫຼ້າມາແລ້ວ. ສະບາຍດີ. ສະບາຍດີ. ເປັນແນວໃດເລື່ອງການເຄື່ອນໄຫວທາງອັນນ່າ ແມ່ລູກຫ້າ? ໃຊ່ໆ ໜີບໄມກ່ອນ ໄດ້ບໍ່? ຊິມາສອບຖາມເນາະ ເລື່ອງທີ່ດິນນີ້ ຕົກລົງຊື້ມື້ອື່ນບໍ່? ໂດຍ ແມ່ນແຫຼະ ຕົກລົງຊື້ມື້ອື່ນ ເພາະວ່າມື້ນີ້ ທາງນາຍບ້ານ ແລ້ວກະທາງບ້ານທີ່ກ່ຽວກັບທີ່ດິນຫັ້ນນະ ເພິ່ນບໍ່ຢູ່ເນາະ ກໍເລີຍໂທຫາເພິ່ນເຊົ້ານີ້ ກໍເລີຍແບບວ່ານັດເປັນມື້ໃໝ່ອີກທີໜຶ່ງ ແຕ່ວ່າເລື່ອງທີ່ດິນຫັ້ນ ທາງນ້ອງຊາຍເພິ່ນຂາຍແນ່ນອນເລີຍ ຊົວ ວ່າບໍ່ມີບັນຫາຫຍັງດອກ ເພາະວ່າເພິ່ນກໍຢາກໃຫ້ເອື້ອຍເພິ່ນຢູ່ບ່ອນນີ້ ບໍ່ຢາກໃຫ້ຍ້າຍໄປໃສນະເນາະ. ກະເປັນມື້ອື່ນເນາະ ແຕ່ວ່າເລື່ອງຢ່າງອື່ນເດ້ຊະ? ຫຶ? ເທົ່າໃດ? ເລື່ອງທີ່ດິນບໍ່ ຫຼື ເລື່ອງທີ່ແບບວ່າມີຫຍັງທີ່ເຂົ້າມາຫາຄອບຄົວເພິ່ນ? ໂອ້ ກະຊື້ທີ່ດິນແລ້ວ ແລ້ວກະອາດຊິມີງົບປະມານຂອງທາງຜູ້ໃຫຍ່ເພິ່ນຕັ້ງໄວ້ ກະຄືຕໍ່ເຮືອນອີ່ຫຍັງປະມານນີ້ນະ. ອໍ ຖ້າມີທີ່ດິນນະ ໝາຍເຖິງເພິ່ນຕັ້ງ ເພິ່ນສົມທົບເນາະ. ເອີ ສົມທົບຕັ້ງງົບປະມານໄວ້ ປະມານມີທາງອັນ ປີເຈັດເພິ່ນກໍຕັ້ງປະມານອັນ 5000 ເນາະ ແລ້ວກະທາງອັນ ແລ້ວກະພີ່ດວງຕາເວັນອີກເດ້ ເພິ່ນກໍຕັ້ງໄວ້ອີກ 3000. ກໍສະຫຼຸບແລ້ວກໍປະມານ ຫ້າ ຫົກ ເຈັດ ແປດ 8000 8000 ບາດແລ້ວເລີ່ມແລກເນາະ ຫຼັງຈາກທີ່ວ່າໄດ້ດິນເນາະ. ໂດຍ ອັນນີ້ຄືເພິ່ນ ຖ້າວ່າຜູ້ໃດຢາກສົມທົບເນາະ. ແມ່ນແຫຼະ ກະ ສົມທົບກ່ຽວກັບວ່າ ອັນນ່າ ຊ່ວຍເຫຼືອເຮັດເຮືອນເພິ່ນເນາະ ຖືກທາງຄອບຄົວແມ່ລູກຫ້າເນາະ ຫຼືວ່າທາງນ້ອງສີພະຈັນເນາະ ທາງອັນທີມງານເຮົາ ບໍ່ຫຼ້າ ແລ້ວກະບໍ່ພອນກະຍິນດີເນາະ. ໂດຍ ຊ່ວຍເຫຼືອທາງຊຸມເພິ່ນເນາະ ແຕ່ວ່າຢາກຈະເປັນ ອັນນ່າ ຜູ້ຫ້າ ຜູ້ 10 ຫຼືຜູ້ໃດກໍໄດ້ເນາະ ແຕ່ວ່າຜ່ານທາງບໍ່ພອນກໍໄດ້ ຜ່ານທາງບໍ່ຫຼ້າກໍຍິນດີເນາະ ຫຼືວ່າທາງໃດກໍໄດ້ເນາະ ບໍ່ພອນເນາະ. ເຈົ້າ. ຜູ້ທີ່ໄດ້ເບິ່ງແລ້ວກໍເອັນດູເມດຕາສົງສານຄອບຄົວນີ້ເນາະ. ແຕ່ວ່າຄອບຄົວເພິ່ນຂະຫຍັນອີ່ຫຼີໄດ໋ເນາະ. ແມ່ນ ຄືວ່າຄອບຄົວເພິ່ນນີ້ ຕັ້ງແຕ່ມາກໍຄືວ່າຂະຫຍັນ ຕັ້ງແຕ່ເຫັນມາ ແມ່ນ ມາພົບພໍ້ເພິ່ນນະ. ແມ່ນ. ແຕ່ດົນໆແຫຼະ ທີ່ວ່າເຮົາຜ່ານໄປຜ່ານມາເຫັນເນາະ ກໍເລີຍບັງເອີນວ່າເພິ່ນໄປຮັບເຂົ້າຂອງຢູ່ໃນບ່ອນ ຢູ່ບ້ານສາວລີເນາະ ແລ້ວກະເພິ່ນ ກະວ່າທຸກຍາກແຫຼະ ໜຶ່ງໃນນັ້ນເນາະ ໜຶ່ງໃນ 10 ຄອບຄົວ. ແຕ່ທີ່ຈິງມັນກະຫຼາຍຄົນທຸກຍາກຫັ້ນນະເນາະ ແຕ່ວ່າຄືວ່າຄອບຄົວນີ້ກະຄືຂະຫຍັນຢູ່ເນາະ ຖືວ່າຂະຫຍັນເຕັມທີ່ ແຕ່ວ່າບໍ່ພໍກິນຫັ້ນນະ ກະເລີຍທາງວ່າຫຼານ ແລ້ວກະເອັນດູເມດຕາສົງສານນ້ອງໆ ຜູ້ເປັນເດັກນ້ອຍລູກເພິ່ນນະເນາະ. ແມ່ນ ຂະຫຍັນກັນທຸກຄົນນະ ຄືຕອນນີ້ກະຄືວ່າເຮັດຢູ່ເນີ້ຍ ເພິ່ນລົງ ປາດເນາະ ໄປ ໄປເບິ່ງ ໄປ ໄປເບິ່ງ ໄປ ມຸມເມົາເລີຍໄດ໋. ລົງ ມຸມເມົາ ໄປ. ເອົາ ດຽວພາມາເບິ່ງອີກຄັ້ງ ເຈາະສອງດ້ານໂລດແຫຼະເນາະ. ໂອ້ ນີ້ທາງນີ້ກໍເຈາະເດ້ ໃຫ້ອາກາດເຂົ້າ. ສະແດງວ່າມື້ອື່ນນີ້ຕ້ອງໄປຕັດໄມ້ມາເຮັດໃໝ່ເດ້ເນາະ. ໂອ້ ດີ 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 ດີເລີຍ ພີ່ນ້ອງເອີຍ. ເອົາມາແລ້ວກໍມັດໃສ່ຖົງຊິບໍ່ພອນເດ້. ສະບາຍດີ ສະບາຍດີບໍ່ພອນເດ້. ໂອ້ ເຕົານີ້ຄິດວ່າໄດ້ຈັກສອບເຕົາວະ? ກໍມັນໃໝ່ໝົດກໍອາດຈະໄດ້ວ່າ 10 ສອບ ຄັນບໍ່ໄດ້ປະມານເຈັດແປດສອບນັ້ນນະ. ເຈັດແປດສອບເນາະ. ໂອ້ ຫຼຸບເນາະ. ໂດຍ ຫຼຸບ. ເຕົານັ້ນກໍໄດ້ 17 ສອບ. ໂດຍ. ສອບລະ 300,000 ເອີຍ ສອບລະ 30,000 ກີບເນາະ. ໂດຍ. ໂອ້ຍ 30,000 10 ສອບກໍ 300,000 ເນາະ. ຄວັນເນາະ. ຄວັນ. ນ້ອງໆນີ້ບໍ່ໄດ້ປິດປາກແລ້ວເນາະ. ບໍ່. ທຸກໆຄັ້ງທີ່ເຮັດນີ້ຕ້ອງພາກັນປິດປາກ. ແມ່ນ. ນີ້ພີ່ນ້ອງ ນີ້ນ້ອງສຸຍ ມາ ອັນນີ້ທັບ ທາຂີ້ເຖົ້າເລີຍເນາະ. ໂດຍ. ທາຂີ້ຖ່ານເລີຍ ດຳປື້ເລີຍເນາະ. ໂດຍ. ເຮົາເຂົ້າໄປເບິ່ງຢູ່ທີ່ນີ້ພີ່ນ້ອງ. ໂອ້ ຍັງຮ້ອນຢູ່ເດ້ເນາະ. ໂອ້ ເປີດໄຟນີ້ອັນຕະລາຍ. ຖ້າແມ່ນສອງຜົວເມຍນີ້ດັງໄດ້ຢູ່ສອງທິດສາມທິດ ສຳລັບເຮັດກິນເນາະ. ໂດຍ. ປະມານນັ້ນ. ເພາະເຮົາໃຊ້ໜຶ້ງເຂົ້າຕອນເຊົ້າ ເຮັດກິນຕອນແລງ. ໂດຍ. ໄດ້ຢູ່ທິດໜຶ່ງ. ເຮົາກໍບໍ່ເຄີຍດັງ. ໂອ້ ບ່າວພອນເຄີຍມາລອງລະຫວ່າງແກັດກັບຖ່ານ ຖ່ານປະຢັດສຸດ ແກັດບໍ່ໄຫວ. ບ່າວພອນເຄີຍລອງແລ້ວນະພີ່ນ້ອງ ບໍ່ໄຫວ ແພງ ເພາະວ່າຖັງໜຶ່ງ ຖັງ 15 ໂລນະ 400,000 ແຕ່ວ່າເດືອນໜຶ່ງເຮົາຕ້ອງໃຊ້ຢູ່ເກືອບສອງຖັງ ດັງຖ່ານປະຢັດກວ່າ. ຮ້ອນ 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 ເທໃສ່ລົງມາໃໝ່ເດ້. ຮ້ອນອີ່ຫຼີບໍ່ພອນເອີຍ? ແມ່ນ. ໂອ້ ເຮັດລົງມາເບິ່ງ ເບິ່ງໜ້າ ແຕ່ລະມື້ ແຕ່ລະເທື່ອກໍອອກເຕົາກໍແບບນີ້ເນາະ. ອໍ ຄືບໍ່ຫາຊື້ຜ້າປິດປາກມາໃຫ້ລູກນຳແດ່? ບໍ່ມີເງິນ. ໂດຍ. ຮະ? ບໍ່ມີເງິນເລີຍ ບໍ່ໄດ້ຊື້ເຂົ້າກິນ ຝາກມາ. ໂອ້ ມາ ມາ ຫິວສົ້ມພໍດີ. ປາແດກ ນັ້ນຊິກິນທີ່ນີ້ແຫຼະ ສະວ່າເມືອກິນຢູ່ບ້ານເນາະອ້າຍ. ຂ້ອຍຊິກິນອັນນີ້ລອງເບິ່ງ. ຂ້ອຍຊິໄປເອົາອັນນັ້ນໃຫ້ເນາະ. ບໍ່ເປັນຫຍັງດອກ ດຽວຂ້ອຍເອົາເອງ. ປາແດກກໍຢູ່ໃນຫັ້ນລະບໍ່? ໂດຍ ໂດຍ ເປັນກະຕ່ານັ້ນອ້າຍ. ເອົາລະພໍ່ພີ່ນ້ອງ ຕອນນີ້ກໍມາຮອດຊ່ວງທ້າຍຄລິບແລ້ວເນາະ. ເຊິ່ງສຳລັບຄລິບນີ້ກະບໍ່ມີຫຍັງຫຼາຍນະພີ່ນ້ອງ ກະໄດ້ມາອັບເດດເຕົາຖ່ານທາງຄອບຄົວພໍ່ລຸງຫ້າແມ່ລຸງຫ້າເນາະ. ສະຫຼຸບແລ້ວຜູ້ທີ່ຈະມາແປງລົດອີແຕນກະຍັງບໍ່ທັນມາ. ສົງໄສມື້ນີ້ນະ ຢ້ານບໍ່ໄດ້ແປງແລ້ວລະ ໜ້າຈະເປັນມື້ໃໝ່ ເພາະວ່ານັດເພິ່ນວ່າມື້ນີ້ກະຍັງບໍ່ເຫັນເນາະ. ສົງໄສເພິ່ນຄາວຽກນະພີ່ນ້ອງ. ເຕົາຖ່ານຂອງເພິ່ນກະເຕົາທີໜຶ່ງກະໄດ້ຢູ່ 17 ສອບນະພີ່ນ້ອງ ແລ້ວກະເຕົາທີສອງກະໄດ້ຢູ່ປະມານ 11 12 ສອບນີ້ແຫຼະເນາະ. ເຊິ່ງເພິ່ນກະໄດ້ເອົາໄປຂາຍຮຽບຮ້ອຍແລ້ວນະພີ່ນ້ອງ ເພາະວ່າມີລົດອີແຕນເຂົາເຈົ້າມາຮັບຊື້ເດ້. ເຂົາເຈົ້າຮັບຊື້ນຳເພິ່ນນະ ສອບໜຶ່ງ 35,000 ກີບນະພີ່ນ້ອງ. ແຕ່ວ່າຄົນທີ່ຊື້ນະ ແລ້ວເຂົາກະໃສ່ລົດອີແຕນເຂົາເຈົ້າ ແລ້ວເຂົາກະໄປຂາຍຕໍ່ຢູ່ໂຮງງານເນາະ ກິໂລ 1800 ເພິ່ນກໍບອກວ່າເພິ່ນຊື້ສອບລະ 35,000 ກີບ ແຕ່ເພິ່ນກໍໄດ້ກຳໄລຢູ່ປະມານສອບລະ 5000 ຫຼືສອບລະ 10,000 ອີ່ຫຍັງປະມານນີ້ ເພິ່ນວ່າເນາະພີ່ນ້ອງ. ບັດນີ້ຄ່ານ້ຳມັນລົດ ຄ່າແຮງງານອີກ ເພິ່ນວ່າເນາະພີ່ນ້ອງ ກະເຫຼືອບໍ່ຫຼາຍເນາະ ແຕ່ລະຖ້ຽວກະເຫຼືອຢູ່ 2 ຫາ 3 ແສນກີບ ເພິ່ນວ່າ ບໍ່ມີຫຍັງເຮັດກະເລີຍເຮັດ ເພິ່ນວ່າເນາະພີ່ນ້ອງ. ກະດີເດ້ເນາະພີ່ນ້ອງ ຄື 3 ແສນກວ່າໆ ກະ 500 ບາດລະເດ້ ມື້ໜຶ່ງ 500 ບາດ ສົມມຸດວ່າເນາະ ກະພໍໄດ້ ແຕ່ກະບໍ່ໄດ້ໄດ້ທຸກມື້ດອກ ເພາະວ່າທິດໜຶ່ງຈັ່ງມາຮັບຊື້ເທື່ອໜຶ່ງ ເພາະວ່າທາງຊຸມເພິ່ນກະທິດໜຶ່ງຈັ່ງເປີດເຕົາເທື່ອໜຶ່ງ ຫຼືວ່າຂວະເຕົາເທື່ອໜຶ່ງເນາະ. ເອົາລະເນາະພີ່ນ້ອງ ສຳລັບຄລິບນີ້ຂໍຕົວໄປກ່ອນ ເອົາໄວ້ໂອກາດໜ້າພົບກັນໃໝ່ເດີ. ໄປແລ້ວເດີພີ່ນ້ອງ ສະບາຍດີ.